ສະບາຍດີ, ອັນນີ້ເປັນບໍລິເວນຂອງອັນນ່າ ຖ້ຳພູຄຳເນາະ. ຖ້ຳພູຄຳມັນຈະມີບ່ອນລະ ເຂົາເພິ່ນຈະຈັດເປັນໂຊນຂາຍເຄື່ອງຊຸມນີ້ ເພິ່ນຈະຂາຍເຄື່ອງເປັນຊະນິດໝາກໄມ້ບໍ ຫຼືວ່າເປັນປີ້ງປາ ແລ້ວກະກະປູອີ່ຫຍັງຕ່າງໆ ຢາຍໄປຕາມໂຊນນີ້ເພິ່ນເຮັດ. ເຈົ້າ ແຕ່ວ່າມັນຈະມີຮ້ານອາຫານອີກຕ່າງຫາກຢູ່ໃນຫັ້ນອີກຈຳນວນໜຶ່ງ ເຮົາສັ່ງຂອງກິນຢູ່ຟາກເບື້ອງນັ້ນ. ແຕ່ໂຕນີ້ນີ້ມັນຈະຂາຍເປັນເຄື່ອງປ່າຂອງດົງ ກໍວ່າແມ່ນເປັນນ້ຳອອກນ້ຳອ້ອຍທົ່ວໄປຫຼາຍໆນີ້ແຫຼະ. ນີ້ຊິພາທ່ານຜູ້ຊົມ ເຈົ້າ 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 ມາເບິ່ງນຳກັນວ່າ ອາຫານທີ່ວ່າເພິ່ນເອົາມາຂາຍໜ້າກິນທຸກຢ່າງເດ້. ແນວເຮົາບໍ່ເຄີຍເຫັນກໍເຫັນເປັນໝາກໄມ້ ເປັນຂອງປ່າຂອງດົງ ເຫັນບໍ່ ເຂົ້າຈີ່ ແລະເປັນແມ່ເຜິ້ງ ປີ້ງຮັງເຜິ້ງກໍມີເດ້ ຫຼາຍ. ຢູ່ຕາມຮ້ານເພິ່ນນີ້ເຮັດຈະຍາວ ໂອ້ ບໍ່ແມ່ນເປັນກໍ 100 ແມັດພຸ້ນບໍ ເພິ່ນເຮັດຍາວເປັນ ແລ້ວກະແຂກກະຫຼາຍ ຢູ່ອັນບໍລິເວນຖ້ຳພູຄຳນີ້ ຄົນແຂກຫຼາຍ ມາຫຼາຍ ຫຼາຍ ຄືວ່າຫຼາຍອີ່ຫຼີ ແໜ້ນແອອັດກັນໄປໝົດເລີຍ. ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ເອີຍ ບໍ່ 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 ຕື່ມໃຫ້ເດີຈ້າ. 30 ບາດ. ເອົາແມ່ ເອົາແມ່ ກິນລົດໄປ ເອົາກິນ ເລືອກຄຳວ່າຊິຊື້ຫອມໆແຫຼະ. ເຈົ້າ ເຈົ້າ ຈັກໜ້ອຍເດີ ຈັກໜ້ອຍເດີ ຂາກັບ ຂາກັບ.